ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຮົາພາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ແຂວງຜົ້ງສາລີສະຫຼຸບການພັດທະນາຊັບພະຍາກອນມະນຸດ 5 ປີຜ່ານມາ. ກອງປະຊຸມສະຫຼຸບແຜນພັດທະນາຊັບພະຍາກອນມະນຸດຂັ້ນແຂວງ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີ 2026 ຫາ 2030 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ກໍລະກົດ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ, ໂດຍການເປັນປະທານ ແລະ ກ່າວເປີດຂອງທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ມີທ່ານ ຄຳເພັດ ຈິດປັນຍາ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາທ່ານກຳມະການພັກແຂວງ, ຫົວໜ້າພະແນກ, ຄະນະພະແນກ, ກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນໄລຍະ 5 ປີຜ່ານມາ, ການນຳພັກລັດແຕ່ລະຂັ້ນໄດ້ເອົາໃຈໃສ່ບຳລຸງຍົກລະດັບກໍ່ສ້າງພະນັກງານໃຫ້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ຮັບປະກັນທາງດ້ານໂຄງປະກອບ, ສ້າງພະນັກງານໃຫ້ມີລັກສະນະສືບທອດຕໍ່ເນື່ອງ, ສາມາດຕອບສະໜອງຄວາມຕ້ອງການຂອງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເປັນຕົ້ນ ໄດ້ຮັບການບັນຈຸຊັບຊ້ອນ ແລະ ໄດ້ຮັບການແຕ່ງຕັ້ງຕຳແໜ່ງບໍລິຫານນຳພາຄຸ້ມຄອງຂັ້ນຕ່າງໆ. ຊຶ່ງ 5 ປີຜ່ານມາໄດ້ສົ່ງພະນັກງານນຳພາຄຸ້ມຄອງໄປຍົກລະດັບທິດສະດີຢູ່ພາຍໃນປະເທດ, ບຳລຸງ 10 ວັນ 93 ສະຫາຍ, ລະບົບ 3 ເດືອນ 35 ສະຫາຍ, ຝຶກອົບຮົມ 15 ວັນຢູ່ໂຮງຮຽນທິດສະດີການເມືອງການປົກຄອງແຂວງ 11 ສະຫາຍ, ຂັ້ນກາງ 333 ສະຫາຍ, ຂັ້ນສູງ 32 ສະຫາຍ, ຝຶກອົບຮົມວຽກງານປ້ອງກັນຊາດປ້ອງກັນຄວາມສະຫງົບ 64 ວັນ ມີສອງສະຫາຍ, ຍົກລະດັບທິດສະດີຂັ້ນກາງຢູ່ຕ່າງປະເທດ 80 ສະຫາຍ, ໄປຍົກລະດັບວິຊາສະເພາະຢູ່ພາຍໃນປະເທດຊັ້ນສູງ 38 ສະຫາຍ, ປະລິນຍາຕີ 18 ສະຫາຍ, ປະລິນຍາໂທ 26 ສະຫາຍ, ຢູ່ຕ່າງປະເທດ 24 ສະຫາຍ, ປະລິນຍາໂທ 12 ສະຫາຍ, ບຳລຸງພາສາຫວຽດນາມ 9 ເດືອນ 75 ສະຫາຍ, ບຳລຸງພາສາອັງກິດສອງສະຫາຍ, ຝຶກອົບຮົມຫົວຂໍ້ສະເພາະຢູ່ ສສ ຫວຽດນາມ 13 ສະຫາຍ, ຝຶກອົບຮົມຫົວຂໍ້ສະເພາະຢູ່ ສປ ຈີນ 11 ສະຫາຍ. ມາຮອດປີ 2025 ທົ່ວແຂວງມີໂຮງຮຽນ 640 ແຫ່ງ, 2738 ຫ້ອງ, ຄູສອນ 2477 ຄົນ, ມີນັກຮຽນ 43,923 ຄົນ, ກໍ່ສ້າງຊັບພະຍາກອນມະນຸດໃນສາຍອາຊີວະສຶກສາ, ສົ່ງເສີມສຸຂະພາບ ແລະ ພະລານາໄມສົມບູນ, ພັດທະນາສີມືແຮງງານພາຍໃນແຂວງ 7644 ຄົນ, ພ້ອມທັງອະນຸລັກ ແລະ ສົ່ງເສີມຄຸນຄ່າດ້ານວັດທະນະທຳ. ສຳລັບທິດທາງແຜນການ 5 ປີຕໍ່ໜ້າແມ່ນ ພັດທະນາຊັບພະຍາກອນມະນຸດໃຫ້ເປັນກຳລັງການຜະລິດຕົ້ນຕໍ ທີ່ສາມາດຕອບສະໜອງຕໍ່ການພັດທະນາເສດຖະກິດສັງຄົມຢ່າງຍືນຍົງ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ, ສາມາດເຊື່ອມໂຍງ ແລະ ແຂ່ງຂັນກັບພາກພື້ນ ແລະ ສາກົນໄດ້ທັງປະລິມານ ແລະ ຄຸນນະພາບ, ເຮັດໃຫ້ປະຊາຊົນສາມາດເຂົ້າເຖິງການບໍລິການທາງສັງຄົມຢ່າງທົ່ວເຖິງ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ຈາກນັ້ນໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງຄະນະກຳມະການຊີ້ນຳຂັ້ນແຂວງ ແລະ ກອງເລຂາຊ່ວຍວຽກພັດທະນາຊັບພະຍາກອນມະນຸດຂອງແຂວງຜົ້ງສາລີ. ພ້ອມນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນ ແລະ ຮັບຮອງເອົາບົດສະຫຼຸບແຜນພັດທະນາຊັບພະຍາກອນມະນຸດຂັ້ນແຂວງ 5 ປີ 2021 ຫາ 2025 ແລະ ວາງທິດທາງແຜນການ 5 ປີ 2026 ຫາ 2030. ກອງປະຊຸມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງກອງບັນຊາການທະຫານເມືອງສຳພັນ ຕອນເຊົ້າວັນທີ 2 ກໍລະກົດ 2026 ຜ່ານມານີ້, ທາງກອງບັນຊາການທະຫານເມືອງສຳພັນໄດ້ຈັດກອງປະຊຸມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ທີ່ສະໂມສອນຂອງເມືອງ ໂດຍການເປັນປະທານຂອງສະຫາຍ ທອງຕື້ ຂຽດສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີສະຫາຍພັນຕີ ສົມເພັດ ຄຸນປະເສີດ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງສຳພັນ, ມີບັນດາສະຫາຍຄະນະພັກຄະນະບັນຊາ, ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ໃນກອງປະຊຸມ ສະຫາຍຮ້ອຍເອກ ທອງໄລ ນິລາວັນ ຫົວໜ້າຫ້ອງການບໍລິຫານ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ລວມເຖິງທິດທາງແຜນການໃນຕໍ່ໜ້າ, ເຊິ່ງໄລຍະ 6 ເດືອນຕົ້ນຜ່ານມາ ສາມາດ ສະຫຼຸບໄດ້ສະພາບລວມພາຍໃນກົມກອງທະຫານເມືອງ ພວກເຮົາແມ່ນມີຄວາມສະຫງົບ ສັງຄົມມີຄວາມເປັນລະບຽບຮຽບຮ້ອຍ ຄະນະພັກຄະນະບັນຊາໄດ້ຊີ້ນຳນຳພາບັນດາສາຍພະນັກງານນັກຮົບ ຈັດຕັ້ງເຄື່ອນໄຫວຕາມພາລະບົດບາດສິດ ແລະ ໜ້າທີ່ ໄດ້ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ສະກັດກັ້ນ ແລະ ຕ້ານທຸກຮູບການເຄື່ອນໄຫວຂອງສັດຕູ ແລະ ພວກຄົນບໍ່ດີໃນສັງຄົມ ເຊື່ອໝັ້ນຕໍ່ການປ່ຽນແປງໃໝ່ໃນແຕ່ລະໄລຍະ. ພ້ອມນີ້ໄດ້ຈັດເປັນເຈົ້າການ ຖືເອົາວຽກງານຮາກຖານການເມືອງເປັນວຽກງານທີ່ສຳຄັນ, ຫັນເອົາພະນັກງານນັກຮົບລົງສູ່ຮາກຖານ ແລະ ເອົາໃຈໃສ່ຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ. ການພົວພັນລະຫວ່າງຂັ້ນເທິງກັບຂັ້ນລຸ່ມຍັງເປັນປົກກະຕິ. ນອກຈາກວຽກງານວິຊາສະເພາະແລ້ວ, ກົມກອງຍັງໄດ້ເອົາໃຈໃສ່ວຽກງານການອົບຮົມຫັດແອບປະຈຳປີ, ໂດຍສະເພາະແມ່ນຫັດແອບທາງດ້ານສິລະປະຍຸດ, ຍຸດທະວິທີ, ສ້າງຄວາມຊຳນິຊຳນານ, ຄວາມຄ່ອງແຄ້ວໃຫ້ແກ່ພະນັກງານນັກຮົບ, ໂດຍເອົາຄຸນນະພາບເປັນຫຼັກ. ດ້ານພະລາທິການ ເອົາໃຈໃສ່ຊຸກຍູ້ການເພີ່ມພູນຜະລິດຜົນ, ປູກຝັງລ້ຽງສັດເພື່ອສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ຂອງກົມກອງໃຫ້ດີຂຶ້ນເລື້ອຍໆ. ຈາກນັ້ນໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນ ພ້ອມກັນປັບປຸງ ແລະ ແກ້ໄຂໃນບາງວຽກງານທີ່ຍັງຄ້າງຄາ ໃຫ້ສຳເລັດຕາມລະດັບຄາດໝາຍທີ່ວາງໄວ້. ຕອນທ້າຍກອງປະຊຸມ, ສະຫາຍ ທົງ ຕື້ກຽດ ສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ໂອ້ລົມຕໍ່ກອງປະຊຸມດັ່ງກ່າວ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີຜ່ານມາ, ພ້ອມທັງຮຽກຮ້ອງໃຫ້ຄະນະພັກຄະນະບັນຊາເອົາໃຈໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນທະຫານໃນກົມກອງໃຫ້ມີຄຸນສົມບັດສິນທຳປະຕິວັດ, ສືບຕໍ່ປັບປຸງໄຂຄູໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມ, ປັບປຸງແບບແຜນໃນການຊີ້ນຳນຳພາ, ແບບແຜນວິທີເຮັດວຽກໃຫ້ແທດເໝາະກັບສະພາບຕົວຈິງໃນແຕ່ລະໄລຍະ. ນອກນີ້ຈົ່ງເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ຍົກສູງສະຕິລະວັງຕໍ່ກົນອຸບາຍຂອງກຸ່ມຄົນບໍ່ດີ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານລະບຽບວິໄນຢ່າງເຂັ້ມງວດ, ເພື່ອເຮັດໃຫ້ກົມກອງມີຄວາມເຕີບໃຫຍ່ເຂັ້ມແຂງທຸກດ້ານ ແລະ ສາມາດເຮັດສຳເລັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ຂັ້ນເທິງມອບໝາຍໃຫ້ຢ່າງມີຜົນສຳເລັດ. ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກກອງບັນຊາການ ປກສ ແຂວງຜົ້ງສາລີ ຄັ້ງທີ 5 ສະໄໝທີ 8. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ທີ່ສະໂມສອນກອງບັນຊາການ ປກສ ແຂວງຜົ້ງສາລີ, ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາ, ຫ້ອງ, ກອງ, ປກສ ເມືອງ, ດ່ານ, ເລຂາ, ຮອງເລຂາຄະນະພັກຮາກຖານ ແລະ ໜ່ວຍພັກອ້ອມຂ້າງເຂົ້າຮ່ວມ. ໃນກອງປະຊຸມ ສະຫາຍ ພັນເອກ ຍິນ ວັນນະສຸກ ບຸດຕະນາວົງ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳຂອງຄະນະບໍລິຫານງານພັກກອງບັນຊາການ ປກສ ແຂວງ ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ໂດຍໄດ້ຍົກໃຫ້ເຫັນຜົນງານ ແລະ ໄຊຊະນະທີ່ຍາດມາໄດ້ໃນຕະຫຼອດໄລຍະ 6 ເດືອນທີ່ຜ່ານມາ ເປັນຕົ້ນແມ່ນ ດ້ານວຽກງານການສຶກສາອົບຮົມນຳພາການເມືອງແນວຄິດຢ່າງຕໍ່ເນື່ອງ ດ້ວຍການນຳເອົາມະຕິຄຳສັ່ງ, ບົດແນະນຳ, ແຈ້ງການ ແລະ ມູນເຊື້ອຕ່າງໆ ມາຈັດຕັ້ງເຊື່ອມຊຶມ 13 ຄັ້ງ 1,729 ເທື່ອຄົນ, ເຮັດໃຫ້ສະມາຊິກພັກແຕ່ລະສະຫາຍມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ອຸດົມການຂອງພັກ, ຈຳໄດ້ມິດສັດຕູຢ່າງຈະແຈ້ງ, ເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳຂອງພັກ, ໂດຍຖືເອົາຄຸນນະພາບເປັນກົກ, ເຄື່ອນໄຫວຕາມພາລະບົດບາດສິດໜ້າທີ່ ເພື່ອຄັດເລືອກເອົາມະຫາຊົນຜູ້ມີຄວາມກ້າວໜ້າ ຂະຫຍາຍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ, ສະແດງອອກ, ຂະຫຍາຍມະຫາຊົນກ້າວໜ້າເຂົ້າຮຽນສະໜັບສະໜູນ 28 ສະຫາຍ, ຍິງເກົ້າສະຫາຍ, ຮຽນລະບຽບພັກຫ້າສະຫາຍ, ຍິງສອງສະຫາຍ, ເຂົ້າພັກສຳຮອງເຈັດສະຫາຍ, ຍິງໜຶ່ງສະຫາຍ, ເລື່ອນຂຶ້ນສົມບູນສາມສະຫາຍ, ຍິງໜຶ່ງສະຫາຍ. ຜົນການຕີລາຄາຈັດແບ່ງປະເພດໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ມີ 23 ໜ່ວຍພັກ, ໃນນີ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ 16 ໜ່ວຍພັກ, ໜ່ວຍພັກກາງເຈັດໜ່ວຍ, ສະມາຊິກພັກແຂງ 356 ສະຫາຍ, ຍິງ 98 ສະຫາຍ, ສະມາຊິກພັກກາງແປດສະຫາຍ. ຈາກນັ້ນຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ແລະ ພາວະວິໄສ ເປັນຕົ້ນແມ່ນ ໃນຂົງເຂດວຽກງານພັກ, ວຽກງານການເມືອງ, ວຽກງານປົກປັກຮັກສາຄວາມສະຫງົບທາງດ້ານການເມືອງ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ວຽກງານຮັບປະກັນພາລາທິການ, ແກ້ໄຂຊີວິດການເປັນຢູ່, ວຽກງານເສນາທິການ ແລະ ພົວພັນຮ່ວມມືກັບຕ່າງປະເທດ ແລະ ອື່ນໆ ເພື່ອເຮັດໃຫ້ການຈັດຕັ້ງປະຕິບັດມີຄວາມເປັນເອກະພາບຖືກຕ້ອງ ແລະ ແທດເຖິງສະພາບການຕົວຈິງ. ໃນກອງປະຊຸມດັ່ງກ່າວ, ສະຫາຍພັນໂທ ນາງ ວຽງຄຳ ຄຸນສົມເຮືອງ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະພັກກອງບັນຊາການ ປກສ ແຂວງ ເລກທີ 1678/ອພ ປກສ ພລ ລົງວັນທີ 1 ກໍລະກົດ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານຫ້ອງຕຳຫຼວດ ປກສ ແຂວງ. ໃນນີ້ ຄະນະປະຈຳພັກກອງບັນຊາການ ປກສ ແຂວງ ຕົກລົງແຕ່ງຕັ້ງ ສະຫາຍພັນໂທ ພອນໄຊ ວົງສາ ເປັນເລຂາຄະນະພັກຮາກຖານຫ້ອງຕຳຫຼວດ ປກສ ແຂວງ. ມະຕິຕົກລົງເລກທີ 1691/ອພ ປກສ ພລ ລົງວັນທີ 1 ກໍລະກົດ 2026 ວ່າດ້ວຍການສ້າງຕັ້ງໜ່ວຍພັກສືບສວນສອບສວນຄະດີອາຍາຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ. ມະຕິຕົກລົງເລກທີ 1679, 1680, 1682, 1683, 1684, 1685, 1686, 1687, 1688 ແລະ 1689/ອພ ປກສ ພລ ລົງວັນທີ 1 ກໍລະກົດ 2026 ວ່າດ້ວຍການບົ່ງຕົວແຕ່ງຕັ້ງຮອງເລຂາ ແລະ ໜ່ວຍພັກ. ໃນນີ້ ຄະນະປະຈຳພັກກອງບັນຊາການ ປກສ ແຂວງ ຕົກລົງບົ່ງຕົວແຕ່ງຕັ້ງສະຫາຍ ພັນໂທ ຈັນສະໝອນ ພັນທະວົງ ເປັນເລຂາໜ່ວຍພັກສືບສວນສອບສວນ ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ ປກສ ແຂວງ, ແຕ່ງຕັ້ງສະຫາຍພັນໂທ ຄຳຈິນ ສຸວົງ ເປັນຮອງເລຂາ ແລະ ແຕ່ງຕັ້ງສະຫາຍ ຖະໜອມ ເຈັນສຸແຂກ ເປັນຄະນະ, ບົ່ງຕົວແຕ່ງຕັ້ງສະຫາຍ ເສັດ ອິນທະວົງ ເປັນເລຂາໜ່ວຍພັກບໍລິຫານສັງລວມ ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ ແລະ ແຕ່ງຕັ້ງສະຫາຍພັນໂທ ຄຳອ່ອນ ໄຊວິດາວ ເປັນຮອງ, ບົ່ງຕົວແຕ່ງຕັ້ງສະຫາຍພັນຕີ ສົມສາລີ ໂສດາຮັກ ເປັນຮອງເລຂາໜ່ວຍພັກສະກັດກັ້ນຕ້ານຢາເສບຕິດ, ບົ່ງຕົວແຕ່ງຕັ້ງສະຫາຍພັນຕີ ສົມເພັດ ຈັນທະນິດ ເປັນຮອງເລຂາໜ່ວຍພັກຈະລາຈອນມອດໄຟ ແລະ ສະຫາຍພັນໂທ ເປົາງາ ສຸວັນໄຊ ເປັນຄະນະ, ບົ່ງຕົວແຕ່ງຕັ້ງສະຫາຍພັນໂທ ຄຳຫຼ້າ ນັນຊືລັງ ເປັນເລຂາໜ່ວຍພັກກົດລັບສື່ສານ ຂຶ້ນກັບຄະນະພັກຮາກຖານຫ້ອງການກອງບັນຊາການ, ແຕ່ງຕັ້ງສະຫາຍ ສົມວີຄອນ ອິນທະວົງ ເປັນຮອງເລຂາໜ່ວຍພັກບໍລິຫານພິທີການ ແລະ ສະຫາຍຮ້ອຍເອກ ສິງນະຄອນ ພົມວິທຳ ເປັນຄະນະ, ບົ່ງຕົວແຕ່ງຕັ້ງສະຫາຍພັນໂທ ວຽງສະຫວັນ ແສງວິໄລ ເປັນເລຂາໜ່ວຍພັກບໍລິຫານສັງລວມ ຂຶ້ນກັບຄະນະພັກຮາກຖານຫ້ອງສັນຕິບານ ປກສ ແຂວງ, ແຕ່ງຕັ້ງສະຫາຍພັນຕີ ແກ້ວ ກິດວົງສາ ເປັນຮອງເລຂາ ແລະ ແຕ່ງຕັ້ງສະຫາຍພັນຕີ ວັນສາລີ ສຸກສຸລິກອນ ເປັນຄະນະ, ບົ່ງຕົວແຕ່ງຕັ້ງສະຫາຍພັນໂທ ສີສະຫວາດ ແອນວົງສາ ເປັນຄະນະໜ່ວຍພັກຫ້ອງ 504, ແຕ່ງຕັ້ງສະຫາຍ ພອນສະຫວັນ ອຸ່ນພະຈັນ ເປັນຮອງປະທານກວດກາ, ບົ່ງຕົວແຕ່ງຕັ້ງສະຫາຍພັນຕີ ນາງ ສົມສີວັນ ສຸລິຍະສົມ ເປັນເລຂາໜ່ວຍພັກສຳນັກງານຫ້ອງການ ຂຶ້ນກັບຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່, ແຕ່ງຕັ້ງສະຫາຍຮ້ອຍໂທ ຄຳພາ ທອງສະຫວັນ ເປັນຮອງ ແລະ ແຕ່ງຕັ້ງສະຫາຍ ນາງ ພອນນາລີ ສີແພງ ເປັນຄະນະ, ບົ່ງຕົວແຕ່ງຕັ້ງສະຫາຍຮ້ອຍເອກ ຄຳແສງ ຈອມວິເຊົາ ເປັນຮອງເລຂາໜ່ວຍພັກກອງຮ້ອຍ ທີ່ຕັ້ງຂຶ້ນກັບຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່ ແລະ ແຕ່ງຕັ້ງສະຫາຍ ນາງ ສົມດີ ເສັດເຄົາ ເປັນຄະນະໜ່ວຍ. ຄະນະພັກຮາກຖານກອງພັນນ້ອຍທະຫານຮາບ 19 ສະຫຼຸບວຽກງານຮອບດ້ານ. ຕອນເຊົ້າວັນທີ 1 ກໍລະກົດ 2026 ຜ່ານມານີ້ ທີ່ສະໂມສອນກອງພັນນ້ອຍທະຫານຮາບ 19 ໄດ້ເປີດກອງປະຊຸມສະຫຼຸບວຽກງານຮອບດ້ານໄລຍະ 3 ເດືອນ ແລະ ວາງທິດທາງແຜນການໄລຍະ 3 ເດືອນຕໍ່ໜ້າ ໂດຍເປັນການປະທານຂອງສະຫາຍ ພັນໂທ ຈັນໄຊ ຄຳສະຫວັນ ເລຂາຄະນະພັກຮາກຖານ ຫົວໜ້າການເມືອງກອງພັນນ້ອຍທະຫານຮາບ 19, ມີຄະນະພັກຄະນະບັນຊາແຕ່ລະກອງຮ້ອຍ ຕະຫຼອດຮອດນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄຳແອ້ນ ແສນວົງສາ ຮອງເລຂາຄະນະພັກຮາກຖານ ຫົວໜ້າການທະຫານກອງພັນນ້ອຍທະຫານຮາບ 19 ໄດ້ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານໃນໄລຍະ 3 ເດືອນຜ່ານມາ ແລະ ທິດທາງແຜນການໃນ 3 ເດືອນຕໍ່ໜ້າ. ເຊິ່ງສະຫາຍໄດ້ຍົກໃຫ້ເຫັນຈຸດດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ບົດຮຽນຖອດຖອນໄດ້. ບັນຫາເປັນຕົ້ນ ຄະນະພັກຄະນະບັນຊາແຕ່ລະກອງຮ້ອຍ ໄດ້ສຸມໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນ ຕິດພັນກັບການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາກົມກອງ ແລະ ແກ້ໄຂປາກົດການຫຍໍ້ທໍ້ໃນບັນດາບ້ານ, ຂອບເຂດຮັບຜິດຊອບຂອງກົມກອງໃຫ້ມີຄວາມສະຫງົບປອດໄພໂດຍພື້ນຖານ. ໄດ້ຊີ້ນຳບັນດາກອງຮ້ອຍທີ່ຂຶ້ນກັບເຮັດໜ້າທີ່ຄົ້ນຄວ້າກວດກາ ຕິດຕາມສະພາບຢູ່ພື້ນທີ່ຂອບເຂດຄວາມຮັບຜິດຊອບ ລະຫວ່າງເຂດເຊື່ອມຕໍ່ບ້ານຕໍ່ບ້ານ, ໄດ້ຈັດຕັ້ງເຄື່ອນໄຫວແກ້ໄຂປາກົດການຫຍໍ້ທໍ້ ເຊັ່ນ ການລັກລອບເຂົ້າອອກ ຜິດກົດໝາຍ, ຄ້າຂາຍເຖື່ອນ, ຄ້າຂາຍຢາເສບຕິດ. ທິດທາງແຜນການໃນຕໍ່ໜ້າຈະສືບຕໍ່ເອົາໃຈໃສ່ກຳລັງກໍ່ສ້າງຮາກຖານການເມືອງ, ເພີ່ມທະວີເກັບກຳຂໍ້ມູນການເຄື່ອນໄຫວຂອງກຸ່ມຄົນບໍ່ດີ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ໝົດໄປເທື່ອລະກ້າວ. ເພື່ອເຮັດໃຫ້ມີຄວາມເຂັ້ມແຂງຢ່າງໜັກແໜ້ນ, ສືບຕໍ່ປະຕິບັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້ສຳເລັດເປັນກ້າວໆ. ຕອນທ້າຍພິທີ, ສະຫາຍປະທານພິທີໄດ້ໂອ້ລົມ ແລະ ສະຫາຍໄດ້ກ່າວສະແດງຄວາມຍິນຍອມຊົມເຊີຍຕໍ່ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານແຕ່ລະກອງຮ້ອຍ ທີ່ເຮັດສຳເລັດໜ້າທີ່ວຽກງານໃນຫຼາຍດ້ານໃນໄລຍະຜ່ານມາ, ພ້ອມທັງເນັ້ນໜັກຈົ່ງເພີ່ມທະວີຄວາມຮັບຜິດຊອບທາງດ້ານການເມືອງ, ນຳພາແນວຄິດ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ຄຸນສົມບັດສິນທຳ, ປະຕິວັດ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນຢ່າງສຸດໃຈ, ພ້ອມກັນພັດທະນາກົມກອງກ້າວຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ 2026 ແລະ ວາງທິດທາງແຜນການຈຸດສຸມ 6 ເດືອນທ້າຍປີ 2026. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບແຂວງຜົ້ງສາລີປະຈຳ 6 ເດືອນຕົ້ນປີ 2026 ແລະ ວາງທິດທາງແຜນການຈຸດສຸມປະຈຳ 6 ເດືອນທ້າຍປີ 2026 ໄດ້ຈັດຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໃນລະຫວ່າງວັນທີ 2 ຫາ 3 ກໍລະກົດ 2026 ນີ້ ພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີບັນດາຄະນະພັກ, ຄະນະກອງບັນຊາການ, ຄະນະຮອງເຈັດຮອງໜຶ່ງກອງພັນ, ຫົວໜ້າ ປກສ ເມືອງເຈັດເມືອງສາມດ່ານ, ແຂກຖືກເຊີນ ຕະຫຼອດຮອດພະນັກງານຫຼັກແຫຼ່ງອ້ອມຂ້າງກອງບັນຊາການ ປກສ ແຂວງເຂົ້າຮ່ວມ. ທ່ານພັນໂທ ໄມ້ຄຳຊານ ທຳມະໃຈລ້າ ຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການວຽກງານຈຸດສຸມ 6 ເດືອນທ້າຍປີ 2026 ຊຶ່ງຕະຫຼອດໄລຍະ 6 ເດືອນທີ່ຜ່ານມາ, ທາງຄະນະພັກ, ຄະນະບັນຊາກອງບັນຊາການ ພ້ອມດ້ວຍບັນດາຫ້ອງ ແລະ ເມືອງ ດ່ານ ໄດ້ເອົາໃຈໃສ່ເຄື່ອນໄຫວຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບຕາມພາລະບົດບາດ, ສິດໜ້າທີ່ຢ່າງຕັ້ງໜ້າ, ຊຶ່ງສະແດງອອກມີຄະດີເກີດຂຶ້ນທັງໝົດ 66 ເລື່ອງ, ມີຜູ້ຕ້ອງຫາ 84 ຄົນ, ຍິງຫ້າຄົນ, ຜູ້ເສຍຊີວິດຫົກຄົນ, ໃນນັ້ນ ຄະດີຢາເສບຕິດມີ 32 ເລື່ອງ, ຄະດີເສດຖະກິດ 20 ເລື່ອງ, ຄະດີອາຍາທົ່ວໄປມີ 14 ເລື່ອງ. ຜົນເດັ່ນທີ່ທາງກອງບັນຊາການ ປກສ ແຂວງ ໄດ້ສົມທົບກັບ ປກສ ເມືອງຜົ້ງສາລີ, ມ້າງກຸ່ມແກ້ງເຄື່ອນໄຫວສໍ້ໂກງຊັບທາງໂທລະຄົມ, ສະແກມເມີ, ຢູ່ສອງຈຸດຂອງເມືອງຜົ້ງສາລີ, ສາມາດກັກຜູ້ຖືກຫາໄດ້ 29 ຄົນ, ຍິງເກົ້າຄົນ, ຍຶດຂອງກາງຄອມພິວເຕີຕັ້ງໂຕະຈຳນວນ 27 ຊຸດ, ຄອມພິວເຕີໂນ້ດບຸກສອງໜ່ວຍ, ໂທລະສັບມືຖື 47 ໜ່ວຍ. ວຽກງານສະກັດກັ້ນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ ໄດ້ລົງໂຄສະນາປຸກຈິດສຳນຶກໃຫ້ຜູ້ໃຊ້ລົດໃຊ້ຖະໜົນຢູ່ບັນດາໂຮງຮຽນ, ບ້ານ, ສຳນັກງານອົງການຕ່າງໆ ມີທັງໝົດຫົກຄັ້ງ. ຜ່ານການຈັດຕັ້ງປະຕິບັດ ມີຄະດີອຸບັດຕິເຫດເກີດຂຶ້ນທັງໝົດ 41 ເລື່ອງ, 90 ຄົນ, ຍິງ 12 ຄົນ, ພາຫະນະເປ່ເພທັງໝົດ 63 ຄັນ, ຄົນໄດ້ຮັບບາດເຈັບ 60 ຄົນ, ເສຍຊີວິດສາມຄົນ ແລະ ຜົນງານອື່ນໆ. ທິດທາງໃນຕໍ່ໜ້າ, ຄະນະພັກຄະນະບັນຊາຂັ້ນຕ່າງໆ ຈະສືບຕໍ່ເປັນເຈົ້າການເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ພະນັກງານນັກຮົບຢູ່ໃນຂົງເຂດຄວາມຮັບຜິດຊອບຂອງຕົນ, ຍົກສູງສະຕິລະວັງຕົວຕໍ່ກົນອຸບາຍເລ່ຫຼ່ຽມຂອງພວກສັດຕູ ແລະ ກຸ່ມຄົນບໍ່ຫວັງດີທີ່ຫວັງມ້າງເພທຳລາຍການຈັດຕັ້ງຂອງພັກລັດ. ຈະເອົາໃຈໃສ່ເຄື່ອນໄຫວວຽກງານຕາມພາລະບົດບາດສິດໜ້າທີ່, ເປັນເຈົ້າການຕິດຕາມເຄື່ອນໄຫວຂອງພະນັກງານນັກຮົບ ແລະ ກຳໃຫ້ໄດ້ບັນດາບຸກຄົນທີ່ມີການເຄື່ອນໄຫວໃສ່ຮ້າຍປ້າຍສີຕໍ່ການນຳພັກລັດ, ເອົາໃຈໃສ່ຕິດຕາມ, ກວດກາຕໍ່ຖັນແຖວພະນັກງານ, ສະມາຊິກພັກ, ການຈັດຕັ້ງລະບອບແບບແຜນການເຄື່ອນໄຫວວຽກງານທີ່ຕົນຮັບຜິດຊອບໃຫ້ມີຄວາມຮັດກຸມ. ສືບຕໍ່ລົງຊຸກຍູ້ເກັບກຳຂໍ້ມູນແຫຼ່ງຂ່າວປາກົດການຫຍໍ້ທໍ້ ຢູ່ບັນດາສຳນັກງານອົງການອ້ອມຂ້າງແຂວງເມືອງ ເພື່ອແນໃສ່ກຳສະພາບການເຄື່ອນໄຫວຂອງພວກກຸ່ມຄົນບໍ່ດີ ຫວັງແຊກຊຶມເຂົ້າພາຍໃນອົງການຈັດຕັ້ງຂອງພາກລັດຂັ້ນຕ່າງໆ. ທັງນີ້ກໍເພື່ອເປັນການສະກັດກັ້ນແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມໃຫ້ນັບມື້ນັບຫຼຸດລົງເທື່ອລະກ້າວ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມໄດ້ມີຄຳເຫັນແລກປ່ຽນຕໍ່ກັບບັນຫາຕ່າງໆ ໂດຍສະເພາະ ການກວດກາຕິດຕາມເປົ້າໝາຍ, ວິທີການກວາດລ້າງກຸ່ມແກ້ງສະແກມເມີທີ່ເຂົ້າມາສ້າງຄວາມບໍ່ສະຫງົບຢູ່ພາຍໃນແຂວງ, ການຄຸ້ມຄອງການເຊື່ອຖືສາສະໜາ ແລະ ກຸ່ມຄົນຈຳນວນໜຶ່ງໃນບາງບ້ານ. ທັງນີ້ກໍເພື່ອຊ່ວຍກັນຊອກຫາວິທີທາງແກ້ໄຂໃຫ້ການປະຕິບັດໜ້າທີ່ວຽກງານປ້ອງກັນຄວາມສະຫງົບພາຍໃນມີຜົນສຳເລັດຫຼາຍຂຶ້ນ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນເຂດຊົນນະບົດ ໄລຍະ 2 ຢູ່ເມືອງຍອດອູ. ຕອນເຊົ້າວັນທີ 3 ກໍລະກົດ 2026 ຜ່ານມານີ້ ທີ່ສະໂມສອນເມືອງຍອດອູ ແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນເຂດຊົນນະບົດ ໄລຍະ 2 ໂດຍການເຂົ້າຮ່ວມຂອງທ່ານ ພູຈອນ ພົມມະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ທ່ານ ຈົມແສງ ວັນນະສານ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ມີບັນດາທ່ານຮອງປະທານປົກຄອງເມືອງຫົກເມືອງ, ຕາງໜ້າຈາກພະແນກທີ່ກ່ຽວຂ້ອງອ້ອມຂ້າງແຂວງ, ບັນດາຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ, ບັນດາຜູ້ປະສານງານຂັ້ນແຂວງ, ຂັ້ນເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມ ທ່ານ ສົມສະໜິດ ເບົາຈັນ ຫົວໜ້າປະສານງານໂຄງການຫຼຸດຜ່ອນຄວາມທຸກຍາກຂັ້ນແຂວງ ໄດ້ລາຍງານວ່າ ແຂວງຜົ້ງສາລີແມ່ນແຂວງໜຶ່ງທີ່ນອນຢູ່ໃນເປົ້າໝາຍຂອງໂຄງການຫຼຸດຜ່ອນຄວາມທຸກຍາກ, ຈັດຕັ້ງປະຕິບັດໂຄງການຢູ່ຫົກເມືອງຄື ເມືອງໃໝ່, ເມືອງຂວາ, ເມືອງສຳພັນ, ເມືອງບຸນໃຕ້, ເມືອງຜົ້ງສາລີ, ເມືອງຍອດອູ. ສຳລັບເມືອງຜົ້ງສາລີ ແລະ ເມືອງຍອດອູ ໄດ້ຂະຫຍາຍເພີ່ມໃໝ່ໃນໄລຍະ 2 ຂອງໂຄງການ ກວມ 473 ບ້ານ ແລະ 59 ບ້ານຂຶ້ນກັບ ໂດຍມີຈຸດປະສົງເພື່ອເສີມສ້າງຄວາມເຂັ້ມແຂງລະບົບປົກປ້ອງທາງສັງຄົມ ແລະ ແຜນງານໜຶ່ງດຽວທີ່ມີສ່ວນຮ່ວມຂອງຫຼາຍຂະແໜງການ ເພື່ອເປັນປັບປຸງພຶດຕິກຳທາງດ້ານໂພຊະນາການໃນເຂດເປົ້າໝາຍຂອງໂຄງການ ແລະ ຮັບມືຢ່າງທັນການໃນກໍລະນີເກີດວິກິດ ຫຼື ເຫດສຸກເສີນ. ເພື່ອຂຶ້ນທະບຽນຄອບຄົວເປົ້າໝາຍຂອງການປະເມີນຄວາມທຸກຍາກ ເຊິ່ງມີຫ້າອົງປະກອບຄື ເສີມສ້າງຄວາມເຂັ້ມແຂງແກ່ໜ່ວຍງານຂອງລະບົບປົກປ້ອງທາງສັງຄົມ, ສະໜັບສະໜູນຈ່າຍເງິນແບບມີເງື່ອນໄຂ CCT, ຄຸ້ມຄອງການຈັດຕັ້ງປະຕິບັດໂຄງການ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ສະຖາບັນ, ປັບປຸງການຕິດຕາມ ແລະ ການປະສານງານແຜນງານໜຶ່ງດຽວທີ່ມີສ່ວນຮ່ວມຂອງຫຼາຍຂະແໜງການ, ການຕອບໂຕ້ກໍລະນີເກີດເຫດສຸກເສີນ. ສຳລັບເມືອງຍອດອູມີ 73 ບ້ານ, ບ້ານຂຶ້ນກັບ 15 ບ້ານ, ມີ 6,130 ຄອບຄົວພົນລະເມືອງ, 33,480 ຄົນ, ຍິງ 16,511 ຄົນ. ໃນ 6 ເດືອນຕົ້ນປີ 2026 ຄອບຄົວເປົ້າໝາຍ PMT 50 ສ່ວນຮ້ອຍ ມີ 17,481 ຄອບຄົວ, ເພີ່ມຂຶ້ນ 478 ຄອບຄົວ. ຜູ້ໄດ້ຮັບຜົນປະໂຫຍດສະສົມທັງໝົດ 20,242 ຄົນ. ປັດຈຸບັນມີຜູ້ໄດ້ຮັບຜົນປະໂຫຍດສະສົມເຄື່ອນໄຫວຢູ່ 6,552 ຄົນ, ມີແມ່ຍິງຖືພາ 1,038 ຄົນ ແລະ ເດັກນ້ອຍອາຍຸລຸ່ມ 2 ປີ 5,514 ຄົນ. ການຈ່າຍເງິນໃຫ້ຜູ້ໄດ້ຮັບຜົນປະໂຫຍດຄັ້ງທີ 23-24 ງວດເດືອນ 7, ເດືອນ 8, ເດືອນ 9 ແລະ ເດືອນ 10, 11, 12 ປີ 2025 ມີ 473 ບ້ານ, ຜູ້ທີ່ໄດ້ຮັບຜົນປະໂຫຍດ 10,000 ຄົນ, ໃນນີ້ເດັກອາຍຸລຸ່ມ 2 ປີ 8,659 ຄົນ, ແມ່ຍິງຖືພາ 1,341 ຄົນ. ຈຳນວນເງິນໃນແຜນທີ່ອະນຸມັດລວມ 5 ຕື້ 992 ລ້ານ 750 ພັນກີບ. ເງິນທີ່ໄດ້ຈ່າຍຕົວຈິງທັງໝົດ 5 ຕື້ 724 ລ້ານ 250 ພັນກີບ, ສົ່ງຄືນໂຄງການ 133 ລ້ານ 5 ແສນກີບ ໃນຈຳນວນ 175 ຄົນ. ພ້ອມນີ້ບັນດາທ່ານຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບດັ່ງກ່າວຢ່າງກົງໄປກົງມາ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນຂຶ້ນ. ຕອນທ້າຍຂອງກອງປະຊຸມ, ທ່ານ ພູຈອນ ພົມພະຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໄດ້ມີຄຳເຫັນເນັ້ນໜັກການຈັດຕັ້ງປະຕິບັດວຽກງານ ເພື່ອໃຫ້ມີຄວາມຮັດກຸມຂຶ້ນຕື່ມ, ເນັ້ນໃຫ້ຄະນະພັກຄະນະນຳແຕ່ລະຂັ້ນຂອງເມືອງ ເອົາໃຈໃສ່ຊີ້ນຳນຳພາ ຊຸກຍູ້ຕິດຕາມກວດກາຢ່າງເປັນປົກກະຕິ ເພື່ອຮັບປະກັນເຮັດໃຫ້ວຽກງານດັ່ງກ່າວໄດ້ຖືກການຈັດຕັ້ງປະຕິບັດຢ່າງຕໍ່ເນື່ອງ. ມອບໃຫ້ຜູ້ປະສານງານໂຄງການຂັ້ນແຂວງ ແລະ ເມືອງ ເປັນເຈົ້າການກວດກາ ແລະ ຕິດຕາມຄືນຕໍ່ກັບບັນດາກິດຈະກຳທີ່ມີຜົນກະທົບໂດຍກົງຕໍ່ຜູ້ທີ່ໄດ້ຮັບຜົນ. ກອງປະຊຸມດັ່ງກ່າວໄດ້ດຳເນີນເປັນເວລາໜຶ່ງຕອນ ແລະ ໄດ້ອັດລົງດ້ວຍຜົນສຳເລັດ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 6 ກໍລະກົດ 2026. ສະພາບລວມ, ລົມມໍລະສຸມຕາເວັນຕົກສຽງໃຕ້ມີກຳລັງແຮງຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ. ແລະ ຈະມີຝົນຕົກປານກາງຫາຕົກໜັກ ພ້ອມມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 6 ກໍລະກົດ 2026 ຫາເວລາ 7 ໂມງເຊົ້າຂອງວັນທີ 7 ກໍລະກົດ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ອາກາດເຢັນ, ສ່ວນຕອນບ່າຍອາກາດຮ້ອນ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ອຸນຫະພູມສູງສຸດໃນລະຫວ່າງ 24 ຫາ 26 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 24 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ແຂວງຜົ້ງສາລີ 09.5 ມິນລີແມັດ, ເມືອງບຸນເໜືອ 10.5 ມິນລີແມັດ, ເມືອງຜົ້ງສາລີ 10.4 ມິນລີແມັດ, ເມືອງຍອດອູ 13.8 ມິນລີແມັດ, ເມືອງບຸນໃຕ້ 19.8 ມິນລີແມັດ, ເມືອງສຳພັນ 02.2 ມິນລີແມັດ, ເມືອງຂວາ 03.9 ມິນລີແມັດ ແລະ ເມືອງໃໝ່ 10.8 ມິນລີແມັດ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມສູງ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຄອຍຕິດຕາມຂ່າວພະຍາກອນອາກາດ ຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງເປັນປະຈຳ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 6 ກໍລະກົດ 2026. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວພາຍໃນແຂວງ ແລະ ພະຍາກອນອາກາດປະຈຳວັນທີ 6 ກໍລະກົດ 2026. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ໝົດພຽງເທົ່ານີ້. ວຽງສະຫວັນ ແລະ ມິນໄຊ ອ່ານ.